ຮູ້ສິດຕົວເອງກ່ອນການເລືອກຕັ້ງໃຫຍ່ວັນທີ 22 ກຸມພາ 2026. ອີກບໍ່ເຖິງ 2 ເດືອນຂ້າງໜ້າ, ປະຊາຊົນລາວທົ່ວປະເທດຈະໄດ້ເຂົ້າຮ່ວມເຫດການທາງການເມືອງທີ່ສຳຄັນຂອງຊາດ ຄື ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ການເລືອກຕັ້ງຄັ້ງນີ້ຖືເປັນການປະຕິບັດສິດປະຊາທິປະໄຕຢ່າງເປັນຮູບປະທຳຂອງປະຊາຊົນລາວບັນດາເຜົ່າ ເພື່ອເລືອກຕົວແທນທີ່ຈະກຳນົດທິດທາງການພັດທະນາປະເທດໃນ 5 ປີຂ້າງໜ້າ. ຕາມລັດຖະທຳມະນູນສະບັບປັບປຸງປີ 2025 ພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ ມີສິດໄປປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ສາມາດສະໝັກຮັບເລືອກຕັ້ງໄດ້, ເຊິ່ງເປັນສິດທິພື້ນຖານທີ່ລັດຖະທຳມະນູນໄດ້ຮັບປະກັນໄວ້. ສະພາແຫ່ງຊາດຖືເປັນອົງການອຳນາດລັດສູງສຸດ, ມີບົດບາດສຳຄັນໃນສາມດ້ານຫຼັກ ຄື ດ້ານນິຕິບັນຍັດ, ດ້ານການຕັດສິນໃຈບັນຫາສຳຄັນຂອງຊາດ ແລະ ດ້ານການຕິດຕາມກວດກາການປະຕິບັດວຽກຂອງລັດຖະບານ ແລະ ອົງການຕ່າງໆ ໃຫ້ເປັນໄປຕາມລັດຖະທຳມະນູນ ແລະ ກົດໝາຍ. ການເລືອກຕັ້ງຄັ້ງນີ້ດຳເນີນພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ຢູ່ພາຍໃຕ້ກົດໝາຍວ່າດ້ວຍການເລືອກຕັ້ງ ທີ່ກຳນົດຂັ້ນຕອນ ແລະ ມາດຕະຖານຢ່າງຊັດເຈນ ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ເປັນປະຊາທິປະໄຕ. ການໄປປ່ອນບັດເລືອກຕັ້ງບໍ່ພຽງແຕ່ເປັນການໃຊ້ສິດທິຂອງພົນລະເມືອງ, ແຕ່ຍັງເປັນຄວາມຮັບຜິດຊອບຮ່ວມກັນໃນການກຳນົດອະນາຄົດຂອງຊາດ. ທຸກສຽງທີ່ຖືກປ່ອນລົງໃນຄູຫາບັດ ມີຄວາມໝາຍຕໍ່ທິດທາງການພັດທະນາເສດຖະກິດສັງຄົມ ແລະ ອະນາຄົດຂອງ ສປປ ລາວ ໃນຊ່ວງ 5 ປີຂ້າງໜ້າ.